ມີໃຜໄດ້ໄປງານຢູ່ບຶງທາດຫຼວງລະຫວາ? ງານ Club Draft Unplugged Beer Fest 2025. ເຂົ້າມາພາຍໃນງານນີ້ກໍຈະເຈີເບຍຈອກໃຫຍ່ໆແບບນີ້ແຫຼະ ທີ່ຕັ້ງຢູ່ໜ້າງານເລີຍ. ງານນີ້ນີ້ເພິ່ນເລີ່ມຕັ້ງແຕ່ວັນທີ 1 ເດືອນ 5 ຫາວັນທີ 4 ເດືອນ 5 ນີ້ເດີ. ງານເລີ່ມຕັ້ງແຕ່ 4 ໂມງແລງຂຶ້ນໄປ. ສຳລັບບັນຍາກາດພາຍໃນງານນີ້ ບອກເລີຍວ່າມັນເປັນບັນຍາກາດແບບນັ່ງຊິວໆ ຟັງເພງມ່ວນໆຈາກສິນລະປິນທີ່ເພິ່ນລວບລວມມາໃຫ້ແຕ່ລະມື້ ມີແຕ່ວົງຄັກໆ ແລະທີ່ມັກງານນີ້ເດີ. ສຳລັບໃຜທີ່ເຫັນເຟືອງຢູ່ນີ້ນີ້ ອັນນີ້ແມ່ນໂຕະເດີ ບໍ່ແມ່ນຕັ່ງເດີ. ເຮົາສາມາດເອົາຕັ່ງເຂົ້າໄປເອງໄດ້ພາຍໃນງານນີ້ນະ. ກໍຢ່າລືມຊວນໝູ່ຊວນຄູ່ໄປນັ່ງພັກຜ່ອນ. ແລະພາຍໃນງານນີ້ນີ້ ເພິ່ນກໍມີໂຊນອາຫານໄວ້ໃຫ້ເຮົາໄດ້ໄປເລືອກຊິມເລືອກກິນກັນຫຼາຍຢ່າງແຫຼະ ບໍ່ວ່າຈະເປັນພວກນ້ຳ ພວກຊາໄທ ຫຼືວ່າປະເພດເຂົ້າປຽກ. ໃຜທີ່ແບບກິນເມົາໆລະ ສາມາດກິນເຂົ້າປຽກອັນນີ້ໃຫ້ມັນສ່ວງແລ້ວຄ່ອຍກັບບ້ານນີ້ກໍໄດ້. ນອກຈາກນັ້ນ ອັນນີ້ຈະເປັນນ້ຳລຳໄຍທີ່ຕອນແບບແໜ້ນໆ ແລະກໍຍັງມີອີກຫຼາກຫຼາຍຮ້ານມາໃຫ້ເຮົາໄດ້ເລືອກຊິມກັນ. ຮ້ານບັກໂມນີ້ກໍແຊບເດີ ເພິ່ນຈະປັ່ນບັກໂມແບບເຕັມໆເລີຍນະ. ສ່ວນໃຜທີ່ມັກເປັນຍຳ ຍຳບັກມ່ວງເດີ ອັນນີ້ນີ້ຄັກແຮງ ຮ້ານດັງຈາກສີຫອມ. ໃຜໄປງານນີ້ຢ່າລືມມາແວ່ຊິມກັນໄດ້ເດີ. ໄດ້ຟັງເພງມ່ວນໆ ໄດ້ກິນອາຫານແຊບພາຍໃນງານ ບອກເລີຍວ່າມັນຄຸ້ມ ແລະພິເສດງານນີ້ນີ້ເພິ່ນກໍມີເບຍສົດໃຫ້ເຮົາໄດ້ດື່ມພ້ອມເດີ. ສົມກັບຄຳທີ່ວ່າຊຸມນຸມຄົນຄໍເບຍແທ້ໆ. ສຳລັບໃຜທີ່ຢາກມ່ວນຢາກເມົາ ແລະກະມັນນີ້ ຢ່າລືມໄປຮ່ວມງານນີ້ເດີ. ງານເພິ່ນເລີ່ມຕັ້ງແຕ່ມື້ນີ້ຈົນຮອດວັນທີ 4 ເດືອນ 5 ນີ້ເທົ່ານັ້ນເດີ. ງານເລີ່ມຕັ້ງແຕ່ 4 ໂມງແລງເປັນຕົ້ນໄປທີ່ບຶງທາດຫຼວງ. ສຳລັບມື້ນີ້ໄປກ່ອນ, ຂອບໃຈຫຼາຍໆ.